ສະບາຍດີພີ່ນ້ອງປ້ອງປາຍຊາວຢູທູບ ທັງໃນ ແລະ ຕ່າງປະເທດເນາະ. ມື້ນີ້ຊ່ອງເກດເກດສາຍຫຼໍ່ກໍບໍ່ໄດ້ລົງຄລິບດົນແລ້ວເນາະ, ກໍຈະມາລົງຄລິບ ກໍຍັງມີກະແສໃຫ້ຕິດຕາມກັນຢູ່ເລື້ອຍໆ ສຳລັບເລື່ອງທີມກູ້ໄພທີ່ມາຊ່ວຍເຫຼືອກູ້ຊີວິດເຈັດຊີວິດຢູ່ທີ່ປະເທດລາວເນາະ, ຊຶ່ງເພິ່ນກໍໄດ້ກັບໄປແລ້ວ ແລະ ທາງການລາວກໍໄດ້ຕ້ອນຮັບຂັບສູ່ຢ່າງດີ. ກໍໄດ້ມີການຜູກຂໍ້ຕໍ່ແຂນ ທາງແຂວງ ທາງແຂວງໄຊສົມບູນ ກໍໄດ້ຜູກຂໍ້ຕໍ່ແຂນຕອນທີ່ເພິ່ນໄດ້ກັບ ຈະກັບເນາະ, ມື້ທີ່ເພິ່ນຈະກັບເນາະ, ຊາວບ້ານກໍໄດ້ມາຜູກຂໍ້ຕໍ່ແຂນ ແລ້ວກໍໄດ້ມາຜູກຂໍ້ຕໍ່ແຂນຢູ່ທີ່ນະຄອນຫຼວງວຽງຈັນອີກ, ກໍມີອັນທີມກູ້ໄພລາວ ແລ້ວກະປະຊາຊົນຈຳນວນໜຶ່ງໄດ້ຈັດພິທີໃຫ້ ແລ້ວກະມີທາງພາກລັດໄດ້ຈັດພິທີໃຫ້ເນາະ, ພິທີຜູກແຂນ ແລ້ວກະໃຫ້ເພິ່ນ ພາເພິ່ນທ່ຽວ ແລ້ວກະໄປສົ່ງເພິ່ນຢູ່ທີ່ດ່ານມິດຕະພາບໄທລາວເນາະ ເປັນທີ່ຮຽບຮ້ອຍແລ້ວ. ແລະ ກະແສທີ່ຕາມມາກໍຄືດຣາມາກັນເນາະ, ດຣາມາຄືປະຊາຊົນນະກໍສົງໄສ ສົງໄສຕັ້ງແຕ່ອັນເພິ່ນຍົກເລີກພາລະກິດ ຢຸດການຄົ້ນຫາ ແລະ ມອບພາລະກິດນີ້ຕໍ່ໃຫ້ທີມກູ້ໄພລາວເນາະ. ເຊິ່ງປະຊາຊົນຫຼາຍຄົນກໍສົງໄສວ່າ ເປັນຫຍັງຢູ່ດີໆຄືຢຸດພາລະກິດເນາະ, ຢຸດພາລະກິດ ແລະ ຕໍ່ມາກໍມີທີມກູ້ໄພຂອງໄທເນາະ ຫຼາຍທ່ານເນາະ ຊຶ່ງຈະບໍ່ເອີ່ຍຊື່ເພິ່ນເນາະ, ຫຼາຍທ່ານອອກມາໂພສທາງໂຊຊຽວ ທາງແອັບຟ້າ ທາງບ້ານຟ້າວ່າເຫດນີ້ມັນເກີດຍ້ອນຫຍັງ, ຍ້ອນວ່າມັນມີອາສາສະໝັກ ຫຼື ກູ້ໄພໜ່ວຍໜຶ່ງ ແລະ ບຸກຄົນໜຶ່ງເນາະ, ບຸກຄົນໜຶ່ງຢູ່ໃນທີມກູ້ໄພລາວນັ້ນແຫຼະ. ມັນກໍຈະມີຫຼາຍໜ່ວຍງານເນາະ, ມີຫຼາຍຊື່ທີມກູ້ໄພລາວນະ ແລະ ມີຢູ່ທີມໜຶ່ງທີ່ວ່າເປັນຜູ້ທີ່ຈັດການໝົດທຸກຢ່າງ ແລະ ບໍ່ຟັງຄຳແນະນຳ ຫຼືວ່າບໍ່ຟັງການຈັດການທີ່ເປັນລະບົບຂອງທາງຝັ່ງໄທເນາະ, ເຮັດໃຫ້ການຄົ້ນຫານະຫຼ້າຊ້າ ແລະ ກໍຫຍຸ້ງຍາກ ແລະ ກໍເຮັດໃຫ້ທີມອື່ນທີ່ຢາກຈະມາຊ່ວຍເຫຼືອ ແບບຊ່ວຍເຫຼືອແບບເບົາແຮງຂອງທີມກູ້ໄພໄທຫັ້ນນະ ມັນເປັນໄປໂດຍຍາກ ເພາະວ່າຖືກບຸກຄົນນີ້ຫັ້ນນະ, ບຸກຄົນດຽວໃດ໋ທຸກຄົນ, ບຸກຄົນດຽວເດີ ບໍ່ຕ້ອງເໝົາລວມ, ບຸກຄົນດຽວເທົ່ານັ້ນ. ບໍ່ຮູ້ວ່າເພິ່ນໄປຮຽນວິທີຂອງເພິ່ນມາແຕ່ໃສ ເພິ່ນຈຶ່ງເຮັດແບບນີ້ເນາະ. ບຸກຄົນດຽວນັ້ນແຫຼະຂັດຂວາງວ່າຊັ້ນຊະ. ອັນນີ້ກໍເປັນການບອກເລົ່າໃນຄລິບເນາະ, ໃນຄລິບຂັດຂວາງ ແລ້ວກໍເລີຍໄດ້ມີການໂອ້ລົມອີ່ຫຍັງກັນ ແລ້ວກໍຜິດຖຽງກັນເກີດຂຶ້ນ. ແລ້ວກໍເລີຍໄດ້ມີການອີ່ຫຍັງກໍເຂົາເອີ້ນ ລັອກຄໍວ່າຊັ້ນຊະ, ລັອກຄໍອັນຜູ້ກູ້ໄພລາວຜູ້ນັ້ນນະ, ກໍເລີຍວ່າໄດ້ເວົ້າຄວາມກັນ, ໄດ້ເອົາຕຳຫຼວດບ້ານເນາະ, ຕຳຫຼວດບ້ານ ກອງຫຼອນບ້ານມາເວົ້າຄວາມກັນຢູ່ທີ່ສະຖານທີ່ນັ້ນເນາະ. ແລ້ວກະອີກສ່ວນໜຶ່ງກໍຄືຝົນຕົກໜັກ, ສ່ວນໃຫຍ່ໆເນາະ ກໍຄືຝົນຕົກໜັກແຫຼະ, ດິນນະມັນເຈື່ອນເຂົ້າໄປໃນຖ້ຳ ແລະ ເຮັດໃຫ້ຜະໜັງຖ້ຳນະ ກັບແຜ່ນດິນໄຫວແດ່ ແຮງຈາກແຜ່ນດິນໄຫວຫັ້ນນະ, ກໍບໍ່ໄດ້ໄຫວຢູ່ຈັງຫວັດນັ້ນດອກ ຢູ່ແຂວງນັ້ນດອກ, ແຕ່ວ່າໄຫວຢູ່ໄກເຕີບ, ແຕ່ວ່າມັນກໍກະທົບກະເທືອນ, ມັນເຮັດໃຫ້ຜະໜັງຖ້ຳພັງລົງມານຳພ້ອມເນາະ, ຈາກການບອກເລົ່າຂອງຄຸນເກັ່ງເພິ່ນເນາະ, ກໍເລີຍຍົກເລີກນຳເນາະ. ຊຶ່ງເພິ່ນກະໄລຟ໌ສົດຢູ່ໃນແອັບຫັ້ນແຫຼະ, ເຂົ້າໄປຟັງກັນໄດ້ເນາະ, ເຂົ້າໄປຟັງກັນໄດ້. ແຕ່ວ່າທາງລາວເຮົາກໍບໍ່ໄດ້ນິ່ງນອນໃຈເນາະ, ຫຼັງຈາກທີ່ວ່າມີຂ່າວແບບນີ້ອອກມາ, ເກີດເຫດການແບບນີ້ອອກມາ, ເປັນການຂັດແຍ່ງກັນຫັ້ນນະ, ການຂັດແຍ່ງກັນ, ເຈົ້າຊິໄປກັກໄວ້ກໍບໍ່ໄດ້ໜ້າທີ່ຫັ້ນນະ. ທາງການລາວເນາະ ໄດ້ເຊີນເພິ່ນມາ, ເຈົ້າເປັນອາສາສະໝັກຢູ່, ເຈົ້າເປັນກູ້ໄພຢູ່, ເຈົ້າກໍຄວນຈະໄປຖາມເພິ່ນ ເປັນຜູ້ຊ່ວຍມືເພິ່ນຊະເນາະ, ເພາະວ່າເຈົ້າກໍບໍ່ໄດ້ເກັ່ງເລື່ອງການຄົ້ນຫາຄົນທາງຖ້ຳ ໃນຖ້ຳ, ແຕ່ດ້ານອື່ນເຈົ້າອາດຈະເກັ່ງ ມີຄວາມສາມາດຊ່ວຍເຫຼືອຄົນໄດ້, ແຕ່ດ້ານການກູ້ໄພທາງຖ້ຳ ເຈົ້າບໍ່ໄດ້ເກັ່ງ, ເຈົ້າບໍ່ມີຄວາມຮູ້, ເຈົ້າບໍ່ມີວິຊາການ, ເຈົ້າກໍຄວນຟັງເພິ່ນ, ປຶກສາເພິ່ນ. ຄືເພິ່ນຊິເວົ້າຊະ ກໍເປັນລູກມືນະ, ເໝືອນກັບພໍ່ຄົວແລະຕ້ອງການລູກມືອະ. ຄົນຊ່ວຍມື ຄົນຊ່ວຍມືຄືເຮັດຫຍັງແດ່? ຈັດຜອກ ຈັດຜັກ ຈັດຈານ ເວລາຊິຈັດ ເວລາຊິຜັດຫຍັງກໍຕ້ອງຈັດຈານ ຈັດຜັກໄວ້ຖ້າ. ຄືກັນກັບອັນນີ້ ເຈົ້າເປັນທີມກູ້ໄພຢູ່ ກໍຮູ້ວ່າເຈົ້າຢູ່ໃນລາວ ເຈົ້າຢູ່ໃນລາວ ແຕ່ເມື່ອເພິ່ນເຊີນທີມງານຕ່າງປະເທດມາ ຄືເວົ້າງ່າຍໆ ໃນເມື່ອທາງການລາວເຊີນມາ ມັນກໍຕ້ອງເປັນຫຼັກ ເພິ່ນກໍຕ້ອງເປັນຫຼັກ ຕ້ອງໃຫ້ເພິ່ນເຮັດ. ຊິເຊີນເພິ່ນມາເຮັດຫຍັງຊະ ຖ້າບໍ່ໃຫ້ເພິ່ນເປັນຫຼັກ ຖ້າບໍ່ໃຫ້ເພິ່ນເຮັດ? ຄ່າເດີນທາງ ຄ່າຍົນ ຄ່ານ້ຳມັນຍົນນະ ເຮລິຄອບເຕີນະ ບໍ່ໄດ້ຈອດໄວ້ຊື່ໆໃດ໋ທຸກຄົນ ໄປຮັບໄປສົ່ງ. ແລ້ວກໍມີໃຜທີ່ວ່າເກີດແບບອຸບັດຕິເຫດ ແບບວ່າໄປຄົ້ນຫາແລ້ວຫາຍໃຈຫາຫຍັງບໍ່ອອກ ກໍເອົາເຮລິຄອບເຕີມາສົ່ງຢູ່ທີ່ນະຄອນຫຼວງວຽງຈັນ ເພາະວ່າການແພດຢູ່ທີ່ນະຄອນຫຼວງວຽງຈັນນະ ທັນສະໄໝກວ່າຢູ່ພຸ້ນເນາະ ກໍໄດ້ເອົາມາສົ່ງ. ມັນທຸກຢ່າງມັນໃຊ້ງົບປະມານ ແລະເຈົ້ານະ ເປັນທີມທີ່ເຈົ້າເຂົ້າໄປຊ່ວຍເຫຼືອ ເຈົ້າກໍຕ້ອງຄວນສະໜັບສະໜູນເຂົາເຕັມທີ່. ຄັນວ່າເຂົາອອກຄຳຄິດຄຳເຫັນປຶກສາມາ ຄັນເຈົ້າວ່າ ເອີ ອັນນີ້ບໍ່ຄັກບໍ່ແນ່ ເຈົ້າກໍສະເໜີເຂົາໄປວ່າ ເອີ ອັນນີ້ມັນບໍ່ປອດໄພເດີ ອັນນີ້ມັນບໍ່ດີເດີ ອັນນີ້ມັນຜິດ ເຂົາກໍພິຈາລະນາວ່າຄຳເວົ້າຂອງເຈົ້າຫາ ມັນໜັກແໜ້ນສ່ຳໃດ ເຂົາກໍຢຸດ ເຂົາກໍບໍ່ເຮັດ ຫຼືເຂົາກໍບໍ່ໄປ. ບໍ່ແມ່ນເຈົ້າຊິວ່າ ອັນນີ້ບໍ່ໄດ້ເດີ ອັນນັ້ນບໍ່ໄດ້ເດີ ກັກ ບໍ່ໄດ້ເນາະ. ແລ້ວເຈົ້າມາເຄມຜົນງານເຂົາຫັ້ນນະ ເຄມຜົນງານເຂົາ ເອົາຄລິບ ເອົາຫຍັງ ເອົາຮູບຖ່າຍມາເຄມ ແລ້ວວ່າ ເອີ ຕົວເອງເຮັດໄດ້ຈັ່ງຊັ້ນຈັ່ງຊີ້ນະ. ຄົນນະ ເຂົາເສບຂ່າວທາງອອນລາຍ ທາງໂຊຊຽວນະຫຼາຍ ເຂົາກໍເຫັນໜ້າງານແລ້ວວ່າມີໃຜແດ່ ໃຜເຮັດຈິງເຮັດຈັງນະ. ເຖິງເຈົ້າຊິເຄມສ່ຳໃດ ເຂົາກໍບໍ່ເຊື່ອ ເຂົາກໍບໍ່ເຊື່ອ ເພາະວ່າມັນບໍ່ໄດ້ມີຮູບເຈົ້າໄປຈັບໄປບາຍນະ ເຂົາກໍບໍ່ເຊື່ອ. ແຕ່ຂ້ອຍກໍແປກຢູ່ວ່າເປັນຫຍັງຈຶ່ງມີຄົນໂອນເງິນໄປໃນບັນຊີນັ້ນຫຼາຍ ຄວນຈະໂອນໃຫ້ທາງພີ້ຫຼາຍກວ່າ ທັງທີ່ເຂົາເຮັດວຽກຈິງຈັງນະ ໜ້າຈະໂອນໃຫ້ທາງເຂົາຫຼາຍກວ່າ. ແຕ່ວ່າທາງເພິ່ນກໍບໍ່ຍອມຮັບເງິນເນາະ ທາງການລາວກໍໄດ້ມອບເງິນໃຫ້ເຊັ່ນດຽວກັນ ແຕ່ວ່າເພິ່ນກໍບໍ່ໄດ້ຍອມຮັບເງິນເນາະ. ທັງນີ້ທັງນັ້ນກະ ສອງມາກະເລື່ອງໄພທຳມະຊາດ, ສາມມາກະເລື່ອງຄວາມลี้ລັບໃນຖ້ຳ. ເພິ່ນກໍໄດ້ອອກມາເລົ່າເລື່ອງลี้ລັບໃນຖ້ຳຫັ້ນແຫຼະທຸກຄົນ. ເຊິ່ງເພິ່ນກໍໄດ້ຂຽນລົງມາໃນແອັບຟ້າ ແຕ່ວ່າເພິ່ນບໍ່ໄດ້ເຮັດເປັນຄລິບສຽງເນາະ, ກໍວ່າຊິມາເລົ່າໃຫ້ຟັງຢູ່ ແຕ່ວ່າບໍ່ຮູ້ມັນຊິຫາຍ ມັນບໍ່ຮູ້ວ່າມັນຫາຍໄປໃສ ບໍ່ຮູ້ວ່າມັນຫາຍໄປໃສ ອັນນະ ອັນທີ່ວ່າເພິ່ນລົງມາຫັ້ນນະ. ແຕ່ຄວາມลี้ລັບຢູ່ປະເທດລາວຫັ້ນມັນມີຫຼາຍ ເພາະວ່າທີ່ປະເທດລາວນັ້ນ ມັນຊິເວົ້າຫຍັງວ່າ ແບບວ່າ ມັນເປັນເມືອງທີ່ວ່າຖືສາສະໜາເຄັ່ງຄັດ ຢູ່ລາວຖືສາສະໜາເຄັ່ງຄັດ ແມ້ແຕ່ສິ່ງลี้ລັບ ສິ່ງທີ່ຕາແນມບໍ່ເຫັນນະ ເປັນເຈົ້າເປັນຈອມ ເປັນພະຍານາກ ຫຼືເປັນປູ່ເຝົ້າຊັບ ຫຼືເປັນແມ່ເຝົ້າຊັບ ອີ່ຫຍັງກະຢ່ານະ ສ່ວນຫຼາຍເພິ່ນຈະຖືສິນພາວະນາ ມັນກະເລີຍເປັນໝ່ອງທີ່ວ່າເຄັດຢຳຫຼາຍ ເຄັດຢຳຫຼາຍ ຊຶ່ງວ່າຂະໜາດພູເຂົາຄວາຍນີ້ຍັງມີພະອາຈານດັງໆ ທີ່ວ່າມານັ່ງກຳມະຖານ ແລ້ວກະວິປັດສະນາ ແລ້ວກະປັກກົດປັກຫຍັງ ປີກວິເວກອີ່ສັງນະ ມາດຸແຖວພູເຂົາຄວາຍ ແລ້ວເພິ່ນກະສຳເລັດທຳບັນລຸຢູ່ທີ່ພູເຂົາຄວາຍນີ້ມີຫຼາຍອົງ. ເພາະສະນັ້ນເລື່ອງลี้ລັບນີ້ມັນມີຫຼາຍເນາະ ບໍ່ເຊື່ອກໍຢ່າລົບຫຼູ່ຢູ່ທີ່ລາວນະ. ກະເນາະ ກະຊິມາອັດຄລິບກະປະມານນີ້ແຫຼະເນາະ ແລະປະເດັນທີ່ວ່າເລື່ອງກູ້ໄພນັ້ນ ທາງການລາວກໍບໍ່ໄດ້ນິ່ງນອນໃຈດອກ ເຂົາກຳລັງສືບສວນສອບສວນ ແລະລົງໂທດຜູ້ທີ່ເຮັດຜິດເນາະ. ເພາະວ່າບາງຄົນ ຫຼາຍຄົນກໍຄອມເມັນວ່າ ໂອ້ຍ ທາງການລາວບໍ່ເຮັດຫຍັງເລີຍບໍ? ເພິ່ນບໍ່ອອກຂ່າວ ເພິ່ນບໍ່ອອກສື່ ບໍ່ແມ່ນເພິ່ນບໍ່ເຮັດຫຍັງໃດທຸກຄົນ ເພິ່ນເຮັດ ແຕ່ເພິ່ນເຮັດແບບງຽບໆ ເພິ່ນເຮັດແບບງຽບໆ ເພາະວ່າທາງລາວນີ້ ຄັນໄດ້ລົງມືມັນກໍຢາກແຮງເນາະ ຢາກແຮງ ແລ້ວກໍບໍ່ມີຄວາມສາມາດທີ່ວ່າຈະອອກສື່ໄດ້ເນາະ. ເພິ່ນກໍຕ້ອງເຮັດແນ່ນອນ ເພາະວ່າມັນກໍມີກໍລະນີໜຶ່ງຢູ່ທີ່ທາງແຂວງທີ່ຂ້ອຍຢູ່ຫັ້ນເນາະ ແຂວງສະຫວັນນະເຂດ ກໍຖືກຍຸບພຸ້ນເດ້ ຖືກຍຸບພຸ້ນເດ້ ອັນທີ່ວ່າເຮັດບໍ່ຖືກຕ້ອງຫັ້ນນະ ກູ້ໄພທີ່ວ່າເຮັດບໍ່ຖືກຕ້ອງຫັ້ນ ກວດສອບແລ້ວວ່າບໍ່ຖືກຕ້ອງ ທັງໂກງເງິນ ທັງອີ່ຫຍັງ ທັງລ້ຽງລາຍເງິນອີ່ສັງ ແລ້ວກະປະຕິບັດໜ້າທີ່ບໍ່ໂປ່ງໃສ ກະຖືກຍຸບໄປນະ ຖືກຍຸບຈົນມີໂຕໃໝ່ຂຶ້ນມານະ. ມັນບໍ່ໄດ້ງ່າຍນະ ບໍ່ໄດ້ງ່າຍ ຢູ່ທີ່ລາວນະບໍ່ໄດ້ງ່າຍ ຊິເຮັດຫຍັງບໍ່ໄດ້ງ່າຍເດ້. ຄັນເຮັດຜິດກະຄືຜິດ ຄັນເຮັດຖືກກະຄືຖືກ ບໍ່ມີໃຜເຂົ້າຂ້າງໃຜແຫຼະ. ເຂົາລົງ ແລ້ວກະມັນມີຜູ້ທີ່ສວຍໂອກາດ ສວຍໂອກາດເກີດກໍລະນີດຣາມານີ້ຂຶ້ນ ກະມີຜູ້ທີ່ບໍ່ຫວັງດີນະ ສວຍໂອກາດ ສວຍໂອກາດຢາກໂຈມຕີລັດຖະບານລາວຢູ່ແລ້ວຫັ້ນນະ ກະສວຍໂອກາດວ່າ ໂອ້ຍ ຫຼິ້ນເສັ້ນ ເປັນລູກຜູ້ໃຫຍ່ ຈັ່ງຊັ້ນຈັ່ງຊີ້. ຄວາມຈິງມັນບໍ່ແມ່ນເສັ້ນດອກທຸກຄົນ ມັນຄົນທຳມະດາສາມັນນີ້ແຫຼະ ແຕ່ວ່າມັນເຮັດກ່ຽວກັບກູ້ໄພ ມັນຈະເຂົ້າຫາຜູ້ໃຫຍ່ໄດ້ງ່າຍ ກໍແອບອ້າງໄປຊັ້ນແຫຼະທຸກຄົນເອີຍ. ມັນບໍ່ມີເສັ້ນມີສາຍດອກ ບໍ່ມີເສັ້ນ ບໍ່ມີໃຜເສັ້ນໃຫຍ່ດອກ ເສັ້ນກ໋ວຍຈັບ ເສັ້ນກ໋ວຍຈັບກ໋ວຍຕຽວຍັງບໍ່ມີດອກ ມີແຕ່ເສັ້ນລອດ ມີແຕ່ເສັ້ນລອດ ຫຼືເສັ້ນອະໄລນະ ເສັ້ນນ້ຳໃສອະ ເສັ້ນເລັກໆເອງນະທຸກຄົນເອີຍ. ມັນບໍ່ມີດອກເສັ້ນນອກເສັ້ນໃຫຍ່ ແຕ່ວ່າເປັນກູ້ໄພ ເຮັດພາລະກິດກ່ຽວກັບກູ້ໄພນີ້ ມັນຫາເຂົ້າຫາຜູ້ໃຫຍ່ໄດ້ງ່າຍ ກໍຄືຂ້ອຍນີ້ແຫຼະ ຂ້ອຍໄປບໍລິຈາກເຄື່ອງ ຂ້ອຍໄປຊ່ອຍເຄື່ອງ ຂ້ອຍກໍສາມາດເຂົ້າຫາຜູ້ໃຫຍ່ໄດ້ ແລ້ວກໍເອົາຜູ້ໃຫຍ່ມາແອບອ້າງຊື່ໆ. ຄວາມຈິງມັນບໍ່ໄດ້ເສັ້ນໃຫຍ່ດອກ ເຖິງຊິເສັ້ນໃຫຍ່ເສັ້ນນ້ອຍ ຖ້າເຮັດຜິດນະ ຢູ່ລາວນະ ເຂົາກໍຈັດການໄດ້ຄືກັນນະ ເພາະວ່າກະແສສັງຄົມມັນກໍແຮງ ກະແສອອນລາຍມັນກໍແຮງເນາະ. ເຖິງວ່າຊິບໍ່ມີຂ່າວອອກແບບຄືໄທໂຈ່ງແຈ້ງຫັ້ນນະ ຫຼາຍໆຊ່ອງນະ ເພາະວ່າປະເທດລາວມັນບໍ່ແມ່ນປະເທດຂາຍຂ່າວ ມັນຊິໄປອອກຂ່າວໂຈ່ງແຈ້ງແບບຄືໄທນະ ມັນບໍ່ມີ. ໜຶ່ງມາງົບປະມານໃນການໄປລົງຂ່າວ, ສອງມາງົບປະມານຈ້າງຄົນ, ງົບປະມານຄ່ານ້ຳມົງນ້ຳມັນກິນຢູ່ຂອງພະນັກງານທີ່ຈະໄປເອົາຂ່າວລົງຂ່າວຫັ້ນນະ ຫຼືວ່າໄປສອບຖາມສືບສວນສອບສວນນະ ຫາຂ່າວຫັ້ນນະ ມັນໃຊ້ເງິນ. ແລ້ວອັນບໍລິສັດທີ່ວ່າເຮັດກ່ຽວກັບອັນຂ່າວໂທລະພົງໂທລະພາບ ຫຼືວ່າໂທລະທັດທີວີ ເຂົາບໍ່ຢາກລົງທຶນຫຼາຍ ເຂົາກໍເລີຍບໍ່ໄດ້ຈ້າງ ຄືຢູ່ທີ່ໄທເນາະ. ທີ່ໄທມັນຈະມີທັງຄ່າໂຄສະນາ, ຄ່າແບຣນ, ຄ່າຊົ່ວໂມງ, ຄ່າຍອດໄລ, ຍອດຜູ້ຊົມນະ ມັນໄດ້ເງິນ. ແຕ່ຢູ່ທີ່ລາວນະ ຄ່າໂຄສະນາມັນກໍບໍ່ຄ່ອຍມີໃຜໄປລົງໂຄສະນາເນາະ, ຄ່າຍອດໄລຍອດຊົມມັນກໍບໍ່ໄດ້ຫຼາຍ. ສະນັ້ນທາງທີວີລາວນະ ເຂົາກໍບໍ່ໄດ້ຢາກລົງທຶນປານນັ້ນເນາະ, ມີແຕ່ອາໄສທາງໂຊຊຽວນີ້ແຫຼະ ເຂົາລົງກັນເອງ, ຜູ້ຮູ້ຜູ້ເຫັນເຫດການນະລົງກັນເອງ. ແລ້ວຖ້າມີເລື່ອງຈັດການ ຫຼືວ່າກວດສອບແລ້ວ ແລະ ຢືນຢັນໄດ້ແລ້ວວ່າຜິດແທ້ນະ ທາງການລາວເຂົາກໍຈະລົງວ່າຜິດແທ້ ແບບນີ້ນະ ເຂົາກໍຈະລົງແນ່ນອນນະ. ບໍ່ຟ້າວໃຈຮ້ອນ ກໍຈະເຫັນທາງເພຈຕ່າງໆແນ່ນອນເນາະ. ໂອເຄ ກະຂໍຈົບຄລິບພຽງເທົ່ານີ້ ແລະ ຂອບໃຈຫຼາຍໆ ຜູ້ທີ່ເຂົ້າມາຮັບຊົມ ເຂົ້າມາໃຫ້ກຳລັງໃຈ ແລະ ເຂົ້າມາຕິດຕາມຊ່ອງເຮົາເນາະ. ບາຍບາຍ ເຈີກັນໃໝ່ຄລິບໜ້າເດີ້.